ກັບອີກຢ່າງໜຶ່ງ ຍາທ່ານຢາກເວົ້ານຳເນາະ ອັນຕົວຍາມຄົນລົ້ມຄົນຕາຍນີ້ ໂອ້ຍ ອັນນີ້ກໍໜຶ່ງລະເນາະ. ບ້ານເຮົານີ້ເກືອບວ່າທຸກບ້ານ ຄົນລົ້ມຄົນຕາຍນີ້ນະ ມີຫຍັງພໍຄົນລົ້ມຄົນຕາຍນະ? ຂ້າງົວຂ້າຄວາຍ ເຫຼົ້າ ໄປຫຍັງຫຼິ້ນໄພ້ນີ້. ຍາທ່ານວ່າຢາກໃຫ້ປ່ຽນບໍ່ ພໍ່ອອກເອີຍ? ຍາທ່ານກໍໄປເວົ້າຫຼາຍບ່ອນໄດ້ ເວລາຄົນລົ້ມຄົນຕາຍນີ້ ເຮົາຢ່າໄປກິນກັນ ໄປຊ່ອຍກັນດີບໍ່? ອັນຜູ້ເຂົາເສຍພໍ່ເສຍແມ່ ເສຍຜົວເສຍເມຍ ເສຍພີ່ເສຍນ້ອງ ເຂົາກໍເສົ້າໃຈພໍແຮງແລ້ວຫັ້ນນະ. ແລ້ວເຮົາຊິຫາວິທີແບບໃດວ່າໄປຊ່ອຍເຂົາ ໄປຫຍັງສົງເຄາະເຂົາ ເວລານັ້ນເຂົາລຳບາກພໍແຮງຢູ່ແລ້ວ. ໝົດບ້ານເຮົານີ້ໄປຊ່ອຍ ບໍ່ແມ່ນໄປກິນໃດ ບໍ່ແມ່ນຈະໄປລົ້ມງົວໂຕຄວາຍແລ້ວ ຄັນບໍ່ເຫັນຂ້າງົວຂ້າຄວາຍແລ້ວບໍ່ຢາກໄປ. ອັນນີ້ແຫຼະ ຍາທ່ານຢາກວ່າຢາກໃຫ້ປ່ຽນ ປັບປຸງແກ້ໄຂ. ຍາທ່ານໄປເວົ້າຫຼາຍບ່ອນ ໄປເທດນີ້ກໍເວົ້າເລື່ອງອັນນີ້ ເຫັນບໍ່? ເຮົາຊ່ອຍກັນນີ້ນະ ສົມມຸດວ່າເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້ານະ ເຮົາເຮັດຄືເຮັດບຸນນີ້ນະ. ໃຜມີຫຍັງຂອງຢູ່ຂອງກິນໃນເຮືອນນັ້ນນະ ໂອ້ ເຮືອນນີ້ຕາຍໄດ໋ເຮີ້ຍ ເອົາຖືໄປ, ຜູ້ນີ້ມີແຈ່ວກໍເອົາໃສ່ຖ້ວຍເອົາໄປ, ຜູ້ນີ້ມີຜັກມີຫຍ້າກໍເອົາໄປ, ຜູ້ນີ້ມີແກງເຫັດແກງຮອນໄດ້ກໍເອົາໄປ, ເຂົ້າເຮືອນລະຕິບ ເຮືອນລະຕິບ ເຮືອນລະຕິບໄປຫັ້ນ. ມີຂອງກິນເຮືອນລະຖ້ວຍ ເຮືອນລະຖ້ວຍ ໄປຊ່ອຍກັນ ຈົນປົງສົບ ຈົນແຈກເຂົ້າ. ເຮົາກໍເຮັດແບບນີ້ນະ ໄດ້ບໍ່? ໄດ້ເດ້ ແມ່ອອກ ຄັນເຮັດນະ ກໍບໍ່ໄດ້ແມ່ນໜັກ ແມ່ນລະຫວາ? ອັນນີ້ລະຍາທ່ານໄປເຫັນ ໂອ້ ຄັນຄົນລົ້ມຄົນຕາຍແລ້ວນີ້ ຄັນບໍ່ຂ້ານຳງົວໂຕຄວາຍ ບໍ່ຂ້າສັດແລ້ວ ໄປເຫັນແລ້ວ ໄປຢືນເບິ່ງແລ້ວ ບໍ່ມີແນວຢູ່ໄດ້ກິນແລ້ວ ບໍ່ຢາກຢູ່ແລ້ວ ໜີແລ້ວ ແມ່ນບໍ່? ບໍ່ມີເຫຼົ້າມີຢາເດ້ ໜີແລ້ວ. ໄປຕິຊ້ຳອີກ ໂອ້ຍ ໄປບໍ່ໄດ້ຢູ່ໄດ້ກິນເປັນຫຍັງວະ? ຂີ້ຖີ່ກະດໍ້ ເພາະວ່າໄອ້ໃດໆ ປະຢັດກະດໍ້ອີກພຸ້ນນະ. ໂອ້ ໄປແລ້ວຄົນເຮົາມາຄິດໄດ້ເຫັນແກ່ກິນຫັ້ນນະ ໜ້າທີ່ລົ້ມຕາຍ ໂອ້ ເຮົາຊິຊ່ອຍກັນແນວໃດເຮີ້ຍ ບ້ານເຮົາເມືອງເຮົາ ແຕ່ລະຄອບແຕ່ລະຄົວໃດ ເອົາເຂົ້າສານເຮືອນລະ 5 ໂລ 10 ໂລບໍ ເອົາໄປຊ່ອຍກັນເດີ ໝາກເຜັດໝາກເຂືອເດີ ມີຜັກມີຫຍ້າຢູ່ກິນໄປຊ່ອຍກັນເດີເຮີ້ຍ ເຮືອນເຈົ້າເຮືອນຂ້ອຍຫຍັງໄປແບບນີ້ ໂອ້ ມັນກໍ ຜູ້ຕາຍມັນກໍດີໃຈແຫຼະ ແມ່ນລະຫວາ ໝູ່ໄປຊ່ອຍໝົດບ້ານ ແມ່ນລະຫວາ ບໍ່ແມ່ນໄປກິນເດ້ ທີ່ເຮົາ ທີ່ເພິ່ນ ທີ່ໂຕ ແມ່ນລະຫວາ. ນີ້ຍາທ່ານວ່າຢາກ ຄວນນະ ພໍ່ອອກເດີ ຄວນຈະແກ້ໂຕນີ້ນະ ປັບປຸງແກ້ໄຂຕື່ມ ແຕ່ລະບ້ານນະ ພິຈາລະນາເບິ່ງດູ ຢ່າໄປຖືວ່າຮີດຫຼາຍ ຍາທ່ານວ່າຮີດຄອງຫຼາຍເນາະ ຄັນບໍ່ໄດ້ຢູ່ໄດ້ກິນກໍເອົາແລ້ວ ຄັນບໍ່ມີເຫຼົ້າມີຢາກໍເອົາແລ້ວນະ. ກັບຫຼິ້ນໄພ້ນີ້ນະ ມີບໍ່ ບ້ານເຮົາກໍມີບໍ່? ໂອ້ຍ ອັນນີ້ກໍຍາທ່ານກໍຍັງວ່າ ຄັນຄົນຕາຍກໍເອົາໂລດແຫຼະ ໄພ້ນະ ເອົາມາໂລດ ບໍ່ຫຼິ້ນໄດ້ບໍ່? ຮະ? ເອົາມາກໍບໍ່ເຮັດເຮີ້ຍ ເຮົາກໍບໍ່ຫຼິ້ນ ບໍ່ເອົານະ. ງັນກັນທຳມະດານີ້ເປັນຫຍັງ? ຍາທ່ານຈະເອົາໄພ້ມາຫຼິ້ນມາຫົວຫຍັງ? ອັນນີ້ແຫຼະ ປານໃດນີ້ນະ ບ້ານເຮົານີ້ ບ້ານໃດຄືກັນໝົດ. ອັນໂຕຫຼິ້ນໄພ້ນີ້ນະ ອັນລົ້ມຕາຍນີ້ ໂຫປັກໂຫປ້ຳແທ້ໆໃດ. ເບິ່ງເທື່ອນີ້ ຄູບາອາຈານຂຶ້ນໄປສູດ ຂຶ້ນໄປສູດຄົນຕາຍນະ ບາງເທື່ອພໍ່ອອກນັ່ງປິ່ນຫຼັງ ກິນເຫຼົ້າເສີຍຢູ່ ບາງເທື່ອຫຼິ້ນໄພ້ເສີຍຢູ່ ວົງນັ້ນວົງນີ້ ບໍ່ໄດ້ສົນໃຈເລີຍ. ອັນຄູບາອາຈານເພິ່ນສູດເພິ່ນຫຍັງ ບໍ່ວ່າຊິເຂົ້າມານົບມາກາບມາໄຫວ້ ມາຕັ້ງອົກຕັ້ງໃຈ ເພິ່ນສູດເພິ່ນຟັງເທດຟັງທຳ ບໍ່ ກິນເຫຼົ້າເສີຍຢູ່ ໄປຫຼິ້ນໄພ້ເສີຍຢູ່ຫັ້ນນະ. ຍາທ່ານໄປເຫັນໂລດ ໂອ້ຍ ຢ່າງໜ້ອຍກໍໃຫ້ຄວາມເຄົາລົບຄູບາອາຈານແດ່ເນາະ ອາຍຄູບາອາຈານແດ່ ເວລານັ້ນນະ. ກໍເວລາເພິ່ນສູດເພິ່ນຫຍັງກໍເຂົ້າມາເອີຍ ໄຫວ້ພະ ຮັບສິນ ຟັງເທດຟັງທຳ ຫຍັງແດ່ ອັນນີ້ເຮົາໂລດ ໂອ້ຍ ນີ້ແຫຼະ ຈະວ່າເຮົາເປັນຊາວພຸດແນວໃດ ແມ່ອອກພໍ່ອອກເຮົາ ຢ່າໃຫ້ຕື່ນໂຕແດ່ເດີ ພໍ່ອອກເດີ ເນາະ. ຄັນບ້ານເຮົາເຮັດໄດ້ກໍດີໄດ໋ ຄັນບ້ານເຮົາເຮັດໄດ້ກໍດີໄດ໋ ພໍ່ອອກເດີ. ປັບປຸງແກ້ໄຂ ເລີ່ມຈາກເຮົານີ້ແຫຼະ. ຄັນເຮົາຍັງເຫັນຄວາມຜິດຢູ່ ເຮົາບໍ່ແກ້ໄຂ ມັນກໍຜິດໄປເລື້ອຍໆເດ້ ແມ່ນບໍ່? ເຊັ່ນລູກເຮົາມາກໍເຮັດຜິດອີກ ເຊັ່ນຫຼານເຮົາມາກໍເຮັດຜິດອີກ. ຄັນເຮົາຮູ້ວ່າ ໂອ້ ມັນຜິດແລ້ວ ເຮົາຊິປັບປຸງແນວໃດ ແກ້ໄຂແນວໃດໃຫ້ມັນຖືກຕ້ອງນະ ເຮົານີ້ແຫຼະ ທີ່ຈະເຮັດໃຫ້ມັນຖືກກໍແມ່ນເຮົານີ້ແຫຼະ. ເຫັນວ່າມັນຜິດແລ້ວ ຕ້ອງເຮັດໃຫ້ມັນຖືກເນາະ. ຄັນບໍ່ຊັ້ນນະ ໂອ້ຍ ກໍເຮັດຜິດໄປຢູ່ແບບນີ້ເລື້ອຍໆ ພໍ່ອອກແມ່ອອກເດີ. ອັນນີ້ຢາກຂໍຝາກໄວ້ແມ່ອອກ ຫຼາຍສິ່ງຫຼາຍຢ່າງເນາະ ທີ່ອັນໃດມັນເປັນປະໂຫຍດທີ່ຍາທ່ານເວົ້ານະ ໃຫ້ພາກັນເອົາໄປປະຕິບັດເດີ. ຄັນອັນໃດມັນບໍ່ເປັນປະໂຫຍດ ກໍຖິ້ມເນາະ. ອັນໃດບໍ່ເປັນປະໂຫຍດແລ້ວຖິ້ມ ແລະ ອັນໃດມັນເປັນປະໂຫຍດແລ້ວພາກັນໄປເອົາໄປຄິດ ໄປພິຈາລະນາ ເອົາໄປປະຕິບັດ ພໍ່ອອກເດີ.